ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງໜ່ວຍພັກຫ້ອງການກໍ່ສ້າງຮາກຖານການເມືອງ ທີ່ຂຶ້ນກັບຄະນະພັກຮາກຖານຫ້ອງວ່າການແຂວງຈຳປາສັກ ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 27 ກຸມພາ ປີ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸກກະເສີມ ສີຫານຸວົງ ກຳມະການພັກແຂວງ, ຮັກສາການເລຂາຄະນະພັກຮາກຖານຫ້ອງວ່າການແຂວງຈຳປາສັກ, ມີທ່ານນາງ ສົມບູນ ແກ້ວພະນາໄພ ຫົວໜ້າຂະແໜງພະນັກງານຈັດຕັ້ງແຂວງ, ຕາງໜ້າຄະນະກຳມະການບຸກຄະລາກອນຂັ້ນແຂວງ, ມີສະຫາຍພັນເອກ ສົມບູນ ອະພິສິດ ຫົວໜ້າຫ້ອງການກໍ່ສ້າງຮາກຖານການເມືອງແຂວງ, ມີບັນດາແຂກຖືກເຊີນ, ຜູ້ແທນກອງປະຊຸມ, ຕະຫຼອດຮອດສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມ. ສະຫາຍພັນໂທ ຄຳປັນ ວົງສາລີ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການກໍ່ສ້າງຮາກຖານການເມືອງແຂວງຈຳປາສັກ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ, ພ້ອມທັງໄດ້ຄົ້ນຄວ້າ ແລະ ປະກອບຄຳເຫັນໃສ່ບົດລາຍງານການເມືອງ, ທິດທາງຄາດໝາຍສູ້ຊົນວຽກງານແຕ່ລະດ້ານ ກ່ຽວກັບວຽກງານກໍ່ສ້າງພັກ, ພະນັກງານ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ. ໃນນັ້ນໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນການຊີ້ນຳນຳພາ, ຈັດຕັ້ງປະຕິບັດໃນໄລຍະຜ່ານມາ. ນອກນີ້, ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາທິດທາງແຜນການໃນ 5 ປີຕໍ່ໜ້າ, ເພື່ອພ້ອມກັນນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດຂຶ້ນເປັນກ້າວໆ. ໃນກອງປະຊຸມ, ຜູ້ແທນສະມາຊິກພັກສົມບູນຍັງໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່. ໃນນີ້, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນຢ່າງສົມບູນ, ເລືອກເອົາສະຫາຍພັນເອກ ສົມບູນ ອະພິສິດ ເປັນເລຂາໜ່ວຍພັກ, ສະຫາຍພັນໂທ ຄຳປັນ ວົງສາລີ ເປັນຮອງເລຂາໜ່ວຍພັກ, ສະຫາຍພັນໂທ ຄຳເລັກ ສີຫາວົງ ເປັນປະທານກວດກາພັກ. ໂອກາດນີ້, ສະຫາຍ ສຸກກະເສີມ ສີຫານຸວົງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະພັກຊຸດເກົ່າ ທີ່ໄດ້ຊີ້ນຳນຳພາພະນັກງານ, ສະມາຊິກພັກພາຍໃນໜ່ວຍພັກ ປະຕິບັດໜ້າທີ່ການເມືອງຂອງຕົນ, ສາມາດຍາດໄດ້ຜົນງານ ແລະ ມີຜົນສຳເລັດຫຼາຍດ້ານ. ພ້ອມທັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ ຕ້ອງໄດ້ສືບຕໍ່ເອົາໃຈໃສ່ນຳພາປັບປຸງ, ແກ້ໄຂຂໍ້ຄົງຄ້າງ ແລະ ພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຫ້ອງການກໍ່ສ້າງຮາກຖານການເມືອງແຂວງຈຳປາສັກ ໃຫ້ຍາດໄດ້ຜົນງານ ແລະ ຜົນສຳເລັດອັນໃຫຍ່ຫຼວງກວ່າເກົ່າ.